ສະບາຍດີ, ມື້ນີ້ຊິມາແນະນຳການແປງເອກະສານພາບຖ່າຍໃຫ້ເປັນໄຟລ໌ Word ໂດຍບໍ່ຕ້ອງພິມໃໝ່ໃຫ້ເສຍເວລາ, ແກ້ໄຂງານສະດວກສະບາຍໄດ້ເກືອບທຸກພາສາເນາະ. ກໍຄິດວ່າຫຼາຍໆຄົນກໍຊິຮູ້ແລ້ວເນາະ, ແຕ່ວິດີໂອນີ້ເຮັດມາສຳລັບຄົນທີ່ຍັງບໍ່ຮູ້ເນາະ. ທຳອິດເຮົາກໍມາເລີ່ມກັນເລີຍ. ກ່ອນອື່ນເບິດເຮົາກໍຕ້ອງມີ Google Account ເນາະ ຫຼືວ່າ Gmail ນັ້ນເອງ. ຫຼັງຈາກນັ້ນຕຽມໄຟລ໌ເອກະສານທີ່ເຮົາຕ້ອງການແກ້ໄຂເພື່ອມາຖ່າຍພາບເນາະ. ຕາມຕົວຢ່າງ, ເປີດມືຖືຂຶ້ນມາເນາະ, ເຂົ້າໄປທີ່ກ້ອງ, ຖ່າຍເອົາເອກະສານທີ່ເຮົາຕຽມໄວ້ຫັ້ນ. ຫຼັງຈາກຖ່າຍລຽບຮ້ອຍແລ້ວ, ໃຫ້ເຮົາໄປອັບຂຶ້ນ Google Drive ເນາະ, ໄປເປີດ Google Drive. ສຳລັບ Google Drive ກໍຊິມີສຳລັບໂທລະສັບ Android ທຸກເຄື່ອງກໍຊິມີມາເລີຍເນາະ. ເຂົ້າໄປທີ່ Upload, ເລືອກຮູບພາບທີ່ເຮົາຖ່າຍ. ລໍຖ້າການອັບໂຫຼດເນາະ. ຫຼັງຈາກອັບໂຫຼດລຽບຮ້ອຍແລ້ວ, ເຮົາໄປເປີດຄອມຂຶ້ນມາເນາະ. ເປີດ Google Chrome ຂຶ້ນມາ, ເປັນເບຣົາເຊີຂອງ Google ຂຶ້ນມາເນາະ, google.com. ຫຼັງຈາກນັ້ນກໍລັອກອິນ Gmail ໃຫ້ລຽບຮ້ອຍເນາະ. ຄລິກໃສ່ກາສີ່ຫຼ່ຽມນີ້ ແລ້ວເລືອກ Drive. ເມື່ອເຂົ້າມາແລ້ວ ເຮົາຊິເຫັນໄຟລ໌ຮູບທີ່ເຮົາອັບໂຫຼດຂຶ້ນຫວ່າງກີ້ນີ້ເນາະ. ຈາກນັ້ນຄລິກຂວາ ເລືອກເປີດ Google ເອກະສານ. ຂັ້ນຕອນນີ້ແມ່ນລໍຖ້າໃຫ້ Google ເອກະສານສະແກນໄຟລ໌ຮູບຂອງເຮົາເພື່ອແກະອອກມາເປັນຕົວໜັງສື. ຫຼັງຈາກເຂົ້າມາແລ້ວ ເຮົາຈະເຫັນໜ້າຕາຂອງ Google ເອກະສານເນາະ, ຈະຄ້າຍໆກັບ Microsoft Office Word ທີ່ຢູ່ໃນຄອມຂອງເຮົາ. ຈະມີອຸປະກອນການໃຊ້ຄ້າຍໆກັນເນາະ. ເລື່ອນລົງມາຈະເຫັນຮູບພາບກັບເອກະສານທີ່ມັນແກະອອກມາເປັນຕົວໜັງສື ໃຫ້ເຮົາທາສີເອົາ. ຄລິກຂວາ ເລືອກຄັດລອກເນາະ ເພື່ອມາແກ້ໄຂຢູ່ໃນຄອມຂອງເຮົາ. ເຂົ້າໄປເປີດ Microsoft Office Word ໃນເຄື່ອງຂອງເຮົາ. ຈາກນັ້ນຄລິກຂວາ ເລືອກ Paste ທາສີເອົາເນາະ, ປັບຂະໜາດຟອນ, ເລືອກຟອນເປັນເພັດສະຫຼາດ OT, ເລືອກຂະໜາດຟອນທີ່ຕ້ອງການ. ຈາກນັ້ນເປີດຮູບເອກະສານຂຶ້ນມາເພື່ອປຽບທຽບ ເພື່ອໃຫ້ເຮົາແກ້ໄຂໄດ້ສະດວກ. ຂັ້ນຕອນຕໍ່ໄປແມ່ນມາແກ້ໄຂກັນເລີຍເນາະ, ໂດຍທີ່ບໍ່ໄດ້ພິມໃໝ່, ເຮົາຊິມາຈັດລຽງເນາະ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ລົງແຖວ. ເຮົາຕ້ອງມາຈັດໃຫ້ຢູ່ກາງ ໃຫ້ມັນຄືກັບຮູບໂຕນີ້ເນາະ. ໂຕນີ້ຊິແມ່ນ ມັນຈະອ່ານບໍ່ໄດ້ເນາະ, ບໍ່ແມ່ນຕົວໜັງສື. ເຮົາມາໃສ່ເອົາຢູ່ກ້ອງສາທາລະນະລັດນີ້, ເຮົາມາຂີດໆເອົາກໍໄດ້ ເພື່ອເປັນການບໍ່ເສຍເວລາໃນການອັດວິດີໂອ. ເລກທີ່ກັບໂຕນີ້ເນາະ, ມາຈັດລຽງໃຫ້ມັນຢູ່ຖືກບ່ອນ. ເຮົາຊິເຫັນວ່າຢູ່ໃນນີ້ເນາະ ມັນຊິບໍ່ຖືກ ເພາະວ່າເຮົາຖ່າຍບໍ່ແຈ້ງເນາະ, ມັນຊິເປັນ M2 ເນາະ, ຮ M2 ທີ່ແທ້ມັນຊິແມ່ນ ຮ ມ ຂ ໂຮງໝໍແຂວງ. ເຮົາຕ້ອງມາແປງເອົາ ເພາະວ່າເຮົາຖ່າຍບໍ່ແຈ້ງ. ຖ້າເຮືອນໃຜມີເຄື່ອງສະແກນ ແມ່ນແນະນຳໃຫ້ສະແກນເອົາເນາະ, ມັນຊິແຈ້ງ ແລ້ວກະແກ້ໄຂໄດ້ລະອຽດກວ່າ. ມັນຈະຖືກຕ້ອງເບິດເລີຍ ໂດຍທີ່ເຮົາບໍ່ໄດ້ແກ້ໄຂ. ຖ້າເຮົາຖ່າຍມາ ກ້ອງເຮົາບໍ່ແຈ້ງ ມັນກະຊິແປບໍ່ໄດ້, ບາງໂຕເຮົາຊິໄດ້ແກ້ໄຂເອົາເອງຫັ້ນນະ. ຖ້າມັນຖືກເບິດແລ້ວ ເຮົາກໍມີແຕ່ມາຈັດລຽງໃຫ້ເຂົ້າຖັນເຂົ້າແຖວ ໃຫ້ຖືກບ່ອນມັນ, ຈາກນັ້ນກໍແລ້ວ. ສຳລັບນັກຮຽນ ພະນັກງານບໍ ເຮັດບົດເຮັດຫຍັງທີ່ໄດ້ຕີຫຼາຍໆ ທີ່ເຮົາມານັ່ງຕີໃໝ່ ເສຍເວລາເນາະ, ມີແຕ່ເຮົາຖ່າຍຮູບ ແລ້ວກະ ສະແກນເຂົ້າ ຫຼືວ່າເຮັດແບບນີ້ ມັນກໍຈະປະຢັດເວລາໄປໄດ້ຫຼາຍ ບໍ່ໄດ້ມາຕີໃໝ່ເທື່ອລະໂຕ ມີແຕ່ມາຈັດໃຫ້ມັນງາມ. ສັງເກດວ່າວັນທີເນາະ ຂະໜາດໂຕໜັງສືຂຽນນີ້ມັນກໍຍັງແປງໄດ້ ບໍ່ແມ່ນໂຕພິມກໍໄດ້ເນາະ ຄັນເຮົາຂຽນງາມແດ່ ມັນກໍຊິມາແກ້ໄຂເປັນໂຕອັກສອນໃຫ້. ໃກ້ຊິແລ້ວແລ້ວເນາະ ຈັດວາງນີ້ ວາງກາຈ້ຳລາຍເຊັນແລ້ວ. ຫວັງວ່າວິດີໂອນີ້ກໍຊິມີປະໂຫຍດສຳລັບຫຼາຍຄົນເນາະ. ຖ້າມີປະໂຫຍດນຳໃຜກໍກົດຕິດຕາມເພຈ ກົດ Subscribe YouTube ແດ່ເດີ ຊິແປະລິງໄວ້ຢູ່ກ້ອງວິດີໂອ. ເຮັດວິດີໂອທີ່ມີປະໂຫຍດອອກມາອີກຕື່ມອີກເນາະ. ສັງເກດວ່າຝັ່ງນີ້ເນາະ ມັນຈະເປັນກາຈ້ຳຂອງໂຮງໝໍ. ຂະໜາດກາຈ້ຳທີ່ມົວໆນີ້ ມັນຍັງແປອອກມາເປັນໂຕໜັງສືໃຫ້ໄດ້ເນາະ. ໂຕຂຽນກະສາມາດແປໄດ້ຄືກັນ. ບໍ່ໄດ້ໃຊ້ນີ້ ເຮົາລຶບຖິ້ມເນາະ. ລຽບຮ້ອຍເນາະ ສຳລັບການແກ້ໄຂເອກະສານໂດຍທີ່ບໍ່ໄດ້ພິມໃໝ່. ສາມາດປິ່ນອອກໄປໃຊ້ງານໄດ້ ຫຼືວ່າແກ້ໄຂໄດ້ສະດວກສະບາຍ.